ບາຍດີເບິດທຸກຄົນ, ມື້ນີ້ຕ້ອມຕ້ອມຊິພາໄປເຮັດແພນເຄັກ, ໄປເບິ່ງວິທີການເຮັດເລີຍ. ສ່ວນປະກອບຈະມີໄຂ່ສາມຟອງ, ສອງຈອກ, ໃສ່ນົມແລ້ວໆ ຕ້ອມຕ້ອມກໍຊິເອົາແປ້ງແພນເຄັກຫັ້ນລົງໄປ. ຈະໃສ່ຍີ່ຫໍ້ໃດກໍໄດ້ເດີ, ແຕ່ວ່າຕ້ອມຕ້ອມຈະເອົາຍີ່ຫໍ້ນີ້ເນາະ, ເພາະວ່າມັນເຮັດງ່າຍ. ບໍ່ຕ້ອງໄດ້ປະສົມຫຼາຍຢ່າງ, ເພາະວ່າເຂົາເຈົ້າເຮັດສຳເລັດຮູບມາແລ້ວ. ໃສ່ແປ້ງປະມານ 300 ກຣາມເດີ, ແລ້ວກໍຕີໆຈົນວ່າໃຫ້ມັນແຕກ ແລະ ເປັນເນື້ອດຽວກັນ. ເມື່ອທຸກຢ່າງເຂົ້າກັນແລ້ວ ກໍໃຫ້ເຕີມນ້ຳຕານລົງໄປ. ນ້ຳຕານເຮົາຈະໃສ່ຍີ່ຫໍ້ໃດກໍໄດ້, ແຕ່ຕ້ອມຕ້ອມຈະໃສ່ຍີ່ຫໍ້ນີ້ເດີ ເພາະວ່າມັນຫອມ. ຫຼັງຈາກນັ້ນຈະເທເນີຍລົງໄປ, ເນີຍນີ້ຕ້ອງລະລາຍກ່ອນເດີ, ໃຫ້ມັນເປັນນ້ຳແລ້ວຈຶ່ງເອົາລົງໄປ. ຫຼັງຈາກນັ້ນກໍຕີໆຈົນໃຫ້ນ້ຳຕານ ແລະ ເນີຍເຂົ້າກັນດີ. ຂັ້ນຕອນຕໍ່ໄປກໍຊິເອົາເນີຍມາລະລາຍໃນໝໍ້ ແລ້ວກໍທາໆຈົນໃຫ້ມັນທົ່ວເຖິງ. ຂັ້ນຕອນນີ້ສຳຄັນ, ເຮົາຕ້ອງເຮັດໄຟກາງ, ບໍ່ຕ້ອງເຮັດໄຟແຮງຫຼາຍ. ຄັນເຮົາເຮັດໄຟຮ້ອນຫັ້ນນະ ມັນຈະໄໝ້ທາງລຸ່ມເນາະ, ເພາະວ່າມັນເປັນໄຂ່ກັບແປ້ງເດ. ເວລາຈະພິກໃຫ້ສັງເກດເບິ່ງເປັນຮູນ້ອຍໆ ແລ້ວເຮົາຈຶ່ງພິກ ມັນຄ່ອຍງາມ. ຫຼັງຈາກພິກແລ້ວປະມານ 2 ນາທີກໍໃຫ້ເອົາອອກມາເລີຍ. ເຮັດແບບນີ້ໄປເລື້ອຍໆ ຈົນກວ່າແປ້ງເຮົາຈະໝົດ. ຈະເຮັດໃຫ້ເດັກນ້ອຍ ຫຼືວ່າຜູ້ໃຫຍ່ກິນກໍໄດ້ໃນຍາມເຊົ້າ, ເພາະວ່າມັນເປັນສູດງ່າຍ ໄດ້ກິນໄວ. ອັນນີ້ກໍຈະເປັນແຜ່ນສຸດທ້າຍແລ້ວ ເພາະວ່າຕ້ອມຕ້ອມເຮັດໃຫ້ໂອປ້າກິນຍາມເຊົ້າ. ຫຼັງຈາກນັ້ນຕ້ອມຕ້ອມກໍຊິເອົາເນີຍລົງໄປໝໍ້ອີກຄັ້ງ ເພາະວ່າຈະເຮັດໄຂ່ດາວໃຫ້ໂອປ້າ. ປົກກະຕິແລ້ວຕ້ອມຕ້ອມຈະເຮັດໄຂ່ແຜ່ນທີ່ໃສ່ນົມຄາເນຊັນ ແລະ ໝາກເດັ່ນ, ແຕ່ວ່າມື້ນີ້ເພິ່ນຢາກກິນໄຂ່ດາວ ກໍເລີຍວ່າຈະເຮັດໄຂ່ດາວໃຫ້ເພິ່ນສີ່ຟອງ. ເມື່ອເຮັດໄຂ່ດາວແລ້ວໆ ຕ້ອມຕ້ອມກໍຊິເອົາມາໃສ່ຈານ ຕາມດ້ວຍແຍມ ຊາກໍແຈມ ແລະ ໄຕ້ກີແຈມ ແປວ່າແຍມແອັບເປິ້ນ ແລະ ແຍມໝາກສະຕໍເບີຣີ ຕາມດ້ວຍຄຣີມ. ໂຕນີ້ຫາຊື້ນຳຮ້ານສະດວກຊື້ເດີ. ຫຼັງຈາກບີບຄຣີມແລ້ວ ຕ້ອມຕ້ອມກໍຊິໄປຍື່ນນົມໃຫ້ໂອປ້າ. ພໍແຕ່ຍື່ນນົມແລ້ວ ໂອປ້າກໍເຂົ້າມາໃນເຮືອນພໍດີເລີຍ. ຖືກຈັງຫວະພໍດີຕ້ອມຕ້ອມແລ້ວ ກໍເລີຍຈັບແພນເຄັກມາໃຫ້ເພິ່ນ ຕາມດ້ວຍໄຂ່ ແລະ ຄຣີມ ແລ້ວໄປຈັບນົມມາໃຫ້ໂອປ້າ. 다시. 먹어. 드세요. ກິນໜຶ່ງ. 맛있어요? 잘한다.